ເຈົ້າໜ້າທີ່ໃຊ້ເວລາເກືອບ 7 ຊົ່ວໂມງໃນການນຳຈັບຄົນຮ້າຍທີ່ວ່າລັກລົດໃຫຍ່ທີ່ກຳລັງເປັນກະແສໃນປັດຈຸບັນ, ເຊິ່ງເຫດການເກີດຂຶ້ນຢູ່ບ້ານຫົວຊ້າງ ເມືອງນາຊາຍທອງ ນະຄອນຫຼວງວຽງຈັນ. Time to share. ສະບາຍດີທ່ານຜູ້ຊົມ ແລະກະສະບາຍດີເຖິງພີ່ນ້ອງຄົນລາວທີ່ວ່າຢູ່ຕ່າງປະເທດ, ບໍ່ວ່າຈະເປັນເມກາ, ບໍ່ວ່າຈະເປັນຝຣັ່ງ ແລະກະປະເທດອື່ນໆ ທີ່ຕິດຕາມລາຍການຂອງເຮົາຢ່າງງຽບໆມາແຕ່ດົນ, ເຊິ່ງວ່າເຮົາເອງກະໄດ້ເຂົ້າໄປເບິ່ງ ຫຼັງໆມານີ້ກະຈະເຫັນຄົນລາວຢູ່ຕ່າງປະເທດຕິດຕາມລາຍການຂອງເຮົາຫຼາຍຂຶ້ນ. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ກະຄື ເຈົ້າໜ້າທີ່ໃຊ້ເວລາເກືອບ 7 ຊົ່ວໂມງໃນການນຳຈັບຄົນຮ້າຍທີ່ວ່າລັກລົດໃຫຍ່ຢູ່ບ້ານຫົວຊ້າງ ເມືອງນາຊາຍທອງ ນະຄອນຫຼວງວຽງຈັນ, ເຊິ່ງກຳລັງເປັນກະແສໃນໂລກໂຊຊຽວຂອງລາວໃນປັດຈຸບັນ. ເຊິ່ງວ່າໃນຂອງຂ່າວເຮົາໄດ້ຈາກແຟນເພຈໂທລະໂຄ່ງ. ເຈົ້າໜ້າທີ່ກຳລັງວິຊາສະເພາະກອງບັນຊາການ ປກສ ເມືອງນາຊາຍທອງ ສົມທົບກັບກຳລັງວິຊາສະເພາະພາກສ່ວນທີ່ກ່ຽວຂ້ອງ ສາມາດນຳຈັບທ້າວດາວວຽງ ຫຼືວ່າທ້າວໂຕ ອາຍຸ 28 ປີ ໄດ້ຄາຫ້ອງແຖວທີ່ເຊົ່າໄວ້ຢູ່ບ້ານດົງນາໂຊກໃຕ້ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ພ້ອມກັບຂອງກາງທີ່ວ່າເປັນລົດທີ່ຖືກລັກໄປ ກະຄືລົດຍີ່ຫໍ້ຟອດ ລຸ້ນເຣນເຈີ ສີຂາວ ທະບຽນ ຫຄ 3366 ກຳແພງນະຄອນ. ໃນວັນທີ 9 ກຸມພາ 2026 ເວລາປະມານ 22 ໂມງ, ເຊິ່ງວ່າເຈົ້າໜ້າທີ່ໃຊ້ເວລາເກືອບ 7 ຊົ່ວໂມງໃນການນຳຈັບຄົນຮ້າຍ, ພ້ອມທັງໄດ້ມອບລົດຄັນດັ່ງກ່າວຄືນໃຫ້ກັບເຈົ້າຂອງເດີມໃນວັນທີ 17 ກຸມພາ 2026 ທີ່ຜ່ານມາ. ພັນໂທ ຈິດຕະວົງ ໄຊພະວົງ ຫົວໜ້າພະແນກຕຳຫຼວດກອງບັນຊາການ ປກສ ເມືອງນາຊາຍທອງ ກອງບັນຊາການ ປກສ ນະຄອນຫຼວງວຽງຈັນ ໄດ້ໃຫ້ສຳພາດຕໍ່ກັບນັກຂ່າວ ປກສ ໃນວັນທີ 17 ກຸມພາ 2026 ນີ້ວ່າ ວັນທີ 9 ກຸມພາ 2026 ເວລາປະມານ 16 ໂມງ ເຈົ້າໜ້າທີ່ ປກສ ເມືອງນາຊາຍທອງ ໄດ້ຮັບແຈ້ງຄວາມຈາກນາງ ຫັດສະດີ ອາຍຸ 41 ປີ ອາຊີບຄ້າຂາຍຢູ່ບ້ານນາຊາຍທອງເໜືອ ເມືອງນາຊາຍທອງ ນະຄອນຫຼວງວຽງຈັນ ວ່າໃນວັນທີ 9 ກຸມພາ 2026 ເວລາປະມານ 9 ໂມງ ນາງ ຫັດສະດີ ແມ່ນໄດ້ຈອດລົດກະບະຍີ່ຫໍ້ກະຄືຟອດ ລຸ້ນເຣນເຈີ ສີຂາວ ທະບຽນ ຫຄ 3366 ກຳແພງນະຄອນ ໄວ້ຢູ່ຕໍ່ໜ້າຮ້ານຂາຍເຄື່ອງຂອງຕົນເອງຢູ່ບ້ານຫົວຊ້າງ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ຈາກນັ້ນຮອດເວລາປະມານ 13 ໂມງຂອງວັນດຽວກັນ ກໍໄດ້ມີຄົນຮ້າຍໜຶ່ງຄົນ ໄດ້ມາລັກເອົາລົດຂອງຕົນເອງທີ່ຈອດປະໄວ້ຢູ່ໜ້າຮ້ານ. ຫຼັງຈາກໄດ້ຮັບແຈ້ງຄວາມ, ທາງເຈົ້າໜ້າທີ່ ປກສ ເມືອງນາຊາຍທອງ ນະຄອນຫຼວງວຽງຈັນ ກໍໄດ້ເລັ່ງປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ຈຶ່ງສາມາດກັກຕົວທ້າວດາວວຽງ ປະຊາຊົນບ້ານນາຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ຜ່ານການສືບສວນສອບສວນ, ທ້າວດາວວຽງຮັບສາລະພາບວ່າ ໃນວັນທີ 9 ກຸມພາ 2026 ເວລາປະມານ 12 ໂມງໃນຕອນສວາຍ, ຕົນເອງໄດ້ຂີ່ລົດຈັກຄິກອາຍສີດຳ ບໍ່ມີປ້າຍທະບຽນ, ເປັນລົດທີ່ລັກມາແຕ່ຕະຫຼາດຊັງຈຽງ. ຈຸດປະສົງຂອງການຂີ່ລົດເລາະແມ່ນເພື່ອທີ່ຈະຊອກລັກກອກນ້ຳຢູ່ເຂດເມືອງນາຊາຍທອງ. ທ້າວດາວວຽງໄດ້ຂີ່ລົດຈັກມາຮອດບ້ານຫົວຊ້າງ ເມືອງນາຊາຍທອງ ນະຄອນຫຼວງວຽງຈັນ, ໄດ້ແນມເຫັນຫົວກອກນ້ຳຢູ່ຕໍ່ໜ້າຮ້ານຂາຍເຄື່ອງ. ທ້າວດາວວຽງໄດ້ຈອດລົດຈັກຢູ່ຕໍ່ໜ້າຮ້ານ ແລ້ວໄດ້ເປີດກອກນ້ຳລ້າງລົດຂອງຕົນເອງ ເພື່ອສັງເກດເບິ່ງຄົນພາຍໃນຮ້ານ. ພາຍຫຼັງລ້າງລົດແລ້ວໄດ້ນັ່ງຫຼິ້ນຢູ່ຕໍ່ໜ້າຮ້ານ, ເມື່ອເຫັນວ່າບໍ່ມີຄົນກໍໄດ້ຍ່າງເຂົ້າໄປສ່ອງເບິ່ງລົດເກັງນິດສັນສີຂາວ ທະບຽນ ຄວ 8883 ກຳແພງນະຄອນວຽງຈັນ ທີ່ຈອດຢູ່ຕໍ່ໜ້າຮ້ານ, ໄດ້ລອງເປີດປະຕູລົດລອງເບິ່ງ, ເຫັນວ່າລົດເປີດໄດ້, ລົດບໍ່ໄດ້ລັອກປະຕູ ແລະ ໄດ້ເຂົ້າໄປດ້ານໃນຂອງລົດເພື່ອຊອກຫາຊັບສິນທີ່ມີຄ່າ, ແຕ່ພົບເງິນພຽງ 15,000 ກີບ ແລະ ກໍມີກະແຈລົດໃຫຍ່ໜຶ່ງອັນທີ່ວາງຢູ່ຕໍ່ໜ້າພວງມາໄລຂອງລົດເກັງຄັນດັ່ງກ່າວ. ທ້າວດາວວຽງໄດ້ຈັບເອົາກະແຈອອກມາ ແລະ ລອງກົດປົດລັອກ, ເຫັນວ່າມັນເປັນລົດຂອງລົດກະບະຍີ່ຫໍ້ຟອດ ລຸ້ນເຣນເຈີ ສີຂາວ ປ້າຍທະບຽນ ຫຄ 3366 ກຳແພງນະຄອນ. ຕົນເອງຈຶ່ງໄດ້ເຂົ້າໄປໃນລົດດັ່ງກ່າວ ແລ້ວລອງສະຕາດລົດເບິ່ງ ແມ່ນສາມາດຕິດຈັກລົດໄດ້, ຈຶ່ງໄດ້ຂັບຂີ່ລົດຄັນດັ່ງກ່າວຫຼົບໜີໄປ. ສ່ວນລົດຈັກທີ່ວ່າຂັບຂີ່ມານັ້ນກໍໄດ້ລັອກປະໄວ້ຢູ່ຕໍ່ໜ້າຮ້ານ, ກໍຄືຢູ່ຕໍ່ໜ້າຮ້ານດັ່ງກ່າວ. ຫຼັງຈາກທີ່ວ່າລັກລົດແລ້ວ ກໍຄືທ້າວດາວວຽງກໍໄດ້ຂັບຂີ່ລົດໜີໄປຕາມເສັ້ນທາງເລື້ອຍໆ ເພື່ອຫຼົບໜີການຈັບກຸມຂອງເຈົ້າໜ້າທີ່. ນອກຈາກນີ້ ທ້າວດາວວຽງຍັງໄດ້ໃຫ້ການຮັບສາລະພາບວ່າ ໃນໄລຍະທີ່ຜ່ານມາ ທ້າວດາວວຽງແມ່ນໄດ້ເຄື່ອນໄຫວກໍ່ເຫດລັກລົດຈັກມາແລ້ວຈຳນວນສາມຄັ້ງ. ຄັ້ງທີໜຶ່ງແມ່ນລັກລົດຈັກຍີ່ຫໍ້ຮອນດ້າສະກູບປີໄອ ທີ່ຈອດຢູ່ຕໍ່ໜ້າຮ້ານກິນດື່ມຢູ່ບ້ານນາໄຊ ເມືອງຈັນທະບູລີ ນະຄອນຫຼວງວຽງຈັນ, ເຊິ່ງລົດຄັນດັ່ງກ່າວແມ່ນໄດ້ສຽບກະແຈລົດຄາໄວ້. ລົດດັ່ງກ່າວແມ່ນຖືກຂາຍເຂົ້າຮ້ານຊື້ຂາຍເຫຼັກເສດ. ແລະ ຄັ້ງທີສອງທີ່ກໍ່ເຫດແມ່ນລັກລົດຈັກຍີ່ຫໍ້ຮອນດ້າຄລິກໄອສີແດງ ຢູ່ບ້ານດົງປະລານ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ລົດຄັນດັ່ງກ່າວແມ່ນຖືກເຈົ້າໜ້າທີ່ຕຳຫຼວດຈະລາຈອນຢູ່ເຂດອະນຸສາວະລີກັກໄວ້ໄດ້. ແລະ ຄັ້ງທີສາມກໍຄືລົດຈັກຍີ່ຫໍ້ຮອນດ້າຄລິກໄອສີຂາວ ບໍ່ຈື່ປ້າຍທະບຽນ ຢູ່ຄອກຝາກລົດຕະຫຼາດຊັງຈຽງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ລົດຄັນດັ່ງກ່າວແມ່ນລົດຄັນທີ່ໃຊ້ກໍ່ເຫດລ່າສຸດ, ເຊິ່ງຜູ້ກ່ຽວໄດ້ປ່ຽນເປັນສີດຳ. ປັດຈຸບັນແມ່ນເຈົ້າໜ້າທີ່ ປກສ ເມືອງນາຊາຍທອງຮັກສາໄວ້ເພື່ອກວດກາ ແລະ ມອບໃຫ້ເຈົ້າຂອງຊັບເດີມ. ຫຼັງຈາກທີ່ໄດ້ລັກລົດມາໄດ້ແລ້ວ ກໍໄດ້ເອົາລົດຈັກຄັນດັ່ງກ່າວນຳໃຊ້ເພື່ອເຄື່ອນໄຫວຊອກຫາລັກຊັບຕາມຂອບເຂດບ້ານຕ່າງໆໃນນະຄອນຫຼວງວຽງຈັນ, ລົງມືລັກເອົາຫົວກອກນ້ຳໄດ້ຈຳນວນ ຫຼາຍ ເພື່ອເອົາໄປຊັ່ງກິໂລຂາຍໃຫ້ກັບຮ້ານຊື້ຂາຍເຫຼັກເສດ. ເມື່ອໄດ້ເງິນມາແລ້ວກໍນຳເອົາເງິນໄປໃຊ້ຈ່າຍຟຸມເຟືອຍທົ່ວໄປຈົນໝົດເນາະ. ອັນນີ້ກໍຄືເນື້ອໃນຂອງຂ່າວ ຄືຕະເວນລັກລົດເນາະ ແລ້ວກໍລັກກອກນ້ຳ ເພື່ອທີ່ຈະໄປຂາຍໃຫ້ກັບຮ້ານຊື້ຂາຍເຫຼັກເສດ ກໍຄືຮັບຊື້ຂອງໂຈນ. ຄືປະຫວັດການລັກຊັບແມ່ນໂຊກໂຊນ, ເຄສນີ້ຄວນລົງໂທດໃຫ້ໜັກ ເພາະວ່າເບິ່ງແລ້ວເປັນອັນຕະລາຍຕໍ່ສັງຄົມ. ກໍຄືແຕ່ລະວັນບໍ່ເຮັດຫຍັງ ເລາະແຕ່ຈະຫາລັກ ບໍ່ວ່າຈະເປັນກອກນ້ຳ ບໍ່ວ່າຈະເປັນລົດຈັກລົດໃຫຍ່ ກໍຄືກໍ່ເຫດຢ່າງໂຊກໂຊນ. ຄືປາກົດການຫຍໍ້ທໍ້ໃນລັກສະນະແບບນີ້ ກໍຄືຂີ້ລັກນັບມື້ນັບເພີ່ມຂຶ້ນ, ສ່ວນໃຫຍ່ຈະມາຈາກກຸ່ມຄົນເດີມໆ ທີ່ເຮົາເອງກໍຮູ້ຈັກກັນ, ເພາະວ່າຫຼັງໆມານີ້ກໍຈະນຳສະເໜີຂ່າວເລື່ອງຂອງໂຈນຄ່ອນຂ້າງທີ່ຈະຫຼາຍ, ແມ້ວ່າຈະມີການຮັກສາຄວາມປອດໄພ ຫຼືວ່າການມີກ້ອງວົງຈອນປິດຫຍັງຕ່າງໆ ກໍບໍ່ສາມາດຊ່ວຍໄດ້ 100%. ກໍຄືເຮົາກໍຈະເຫັນພາບຂອງໂຈນທີ່ເຂົ້າໄປລັກຕາມສະຖານທີ່ຕ່າງໆ, ສ່ວນໃຫຍ່ກໍກຸ່ມຄົນເດີມໆ ທີ່ເຮົາຮູ້ຈັກກັນເປັນຢ່າງດີ. ກຸ່ມທີໜຶ່ງກໍຄືຄົນຕິດຢາເສບຕິດ, ອັນນີ້ຖືວ່າຫຼາຍເປັນອັນດັບໜຶ່ງສຳລັບຜູ້ທີ່ວ່າກາຍເປັນໂຈນ ແລະ ກຸ່ມທີສອງກໍຄືກຸ່ມຄົນທີ່ວ່າຕິດການພະນັນ ຫຼືວ່າຕິດເກມອອນລາຍ, ການພະນັນອອນລາຍ ແລະ ກຸ່ມທີສາມກໍຄືກຸ່ມຄົນວ່າງງານ, ຄົນທີ່ບໍ່ເຮັດວຽກ ແລະ ກໍຂາດລາຍໄດ້, ອັນນີ້ກໍຈະກາຍເປັນໂຈນຫຼາຍຂຶ້ນເຊັ່ນກັນ. ກຸ່ມຄົນສາມປະເພດນີ້ນັບວັນນັບເພີ່ມຂຶ້ນໃນສັງຄົມລາວ. ຫຼາຍຄົນຮູ້ນຳກັນຢູ່ແລ້ວ, ເດັກນ້ອຍທີ່ບໍ່ເຂົ້າໂຮງຮຽນ, ເດັກນ້ອຍທີ່ເປັນສາຍຕີ ຫຼືວ່າຊົງເອຫຍັງຕ່າງໆ ກໍຈະຫັນມາເປັນໂຈນຫຼາຍຂຶ້ນເນາະ. ເທົ່າທີ່ເຮົາເບິ່ງໃນສັງຄົມໃນປັດຈຸບັນກໍເປັນແບບນັ້ນ. ຂໍໃຫ້ທຸກຄົນໃຊ້ຊີວິດຢ່າງມີສະຕິຕະຫຼອດເວລາ, ເພາະວ່າເຮົາບໍ່ຮູ້ເລີຍວ່າເຫດການທີ່ມັນບໍ່ດີ ມັນຈະເກີດຂຶ້ນກັບເຮົາຕອນໃດ, ແມ້ແຕ່ຊີວິດເຮົາ ແລະ ຊັບສິນຂອງເຮົາເນາະ. ສະນັ້ນຕ້ອງມີສະຕິໃນການໃຊ້ຊີວິດຕະຫຼອດເວລາ ແລະ ກໍວອນພາກສ່ວນທີ່ກ່ຽວຂ້ອງເນາະ ໝັ່ນລົງໄປກວດກາຮ້ານຮັບຊື້ເຫຼັກເສດ, ເພາະວ່າເຫັນຫຼາຍເຄສທີ່ວ່າຮັບຊື້ຂອງໂຈນ, ບໍ່ວ່າຈະເປັນສາຍຟືນສາຍໄຟທີ່ລັກມາໄດ້, ສ່ວນໃຫຍ່ຈະໄປຂາຍທີ່ຮ້ານຮັບຊື້ເຫຼັກເສດເນາະ, ກໍຄືຈະເປັນບ່ອນທີ່ຮັບຊື້ຂອງໂຈນເປັນສ່ວນໃຫຍ່. ຈົບໄປສຳລັບເລື່ອງໂຈນເນາະ, ບັດນີ້ມາຕໍ່ອີກໜຶ່ງຂ່າວ ກໍຄືໂຈນທີ່ວ່າເປັນຄົນລາວຄືກັນ ແຕ່ວ່າໄປເກີດຂຶ້ນຢູ່ຝັ່ງປະເທດໄທ, ກໍຄືເຈົ້າໜ້າທີ່ຂອງໄທແກະຮອຍແກັງໂຈລະກຳລົດຈັກ ແລະ ກໍເຂົ້າຈັບກຸມຄ້າຂາຍຊາວ ສປປ ລາວ ລັກລົດຈັກສົ່ງຂ້າມແມ່ນ້ຳຂອງໄປໃນຕະຫຼາດມືດຂອງ ສປປ ລາວ. ເນື້ອໃນຂອງຂ່າວໄດ້ມາຈາກຂ່າວສົດຂອງປະເທດໄທ. 18 ກຸມພາ 2026 ເຈົ້າໜ້າທີ່ຂອງໄທໄດ້ຮ່ວມກັນຖະແຫຼງຜົນຂອງການຈັບກຸມທ້າວແກນ ອາຍຸ 25 ປີ ເປັນປະຊາຊົນຈາກນະຄອນປາກເຊ ແຂວງຈຳປາສັກຂອງ ສປປ ລາວ ພ້ອມດ້ວຍຂອງກາງເປັນລົດຈັກຮອນດ້າເວຟສີເທົາດຳ ໝາຍເລກທະບຽນ 2 ກນ 8983 ອຸບົນລາຊະທານີ ທີ່ຫາກໍລັກໄປຈາກຫໍພັກໃນຕົວເມືອງ. ຊຸດສືບສວນ ສພ ເມືອງອຸບົນລາຊະທານີ ໄດ້ຈັບກຸມຜູ້ຕ້ອງຫາຊາວ ສປປ ລາວ ທີ່ມີພຶດຕິກຳໃນການໂຈລະກຳລົດຈັກຕາມຊຸມຊົນ ແລະ ກໍຫໍພັກຕ່າງໆ ໃນພື້ນທີ່ອຳເພີເມືອງອຸບົນລາຊະທານີ. ເຊິ່ງໃນຊ່ວງ 1 ເດືອນທີ່ຜ່ານມາ ມີລົດຈັກຖືກໂຈລະກຳ ຫຼືວ່າຖືກລັກໄປແລ້ວ ກໍຄືປະມານ 20 ຄັນ. ຈາກການສອບສວນເບື້ອງຕົ້ນ, ເຈົ້າໜ້າທີ່ໄດ້ເບາະແສວ່າເປັນແກັງໂຈລະກຳຊາວ ສປປ ລາວ ເຂົ້າມາລັກແລ້ວນຳລົດຂ້າມແມ່ນ້ຳຂອງໄປຍັງຝັ່ງ ສປປ ລາວ. ຈຶ່ງໄດ້ຕິດຕາມຈົນສາມາດຈັບກຸມທ້າວແກນ ຊາວນະຄອນປາກເຊ ແຂວງຈຳປາສັກຂອງ ສປປ ລາວ ໄດ້ພ້ອມກັບລົດຈັກທີ່ເປັນຂອງກາງທີ່ຖືກລັກໄປ ແລະ ກໍກຳລັງກະກຽມສົ່ງຂ້າມແມ່ນ້ຳຂອງໄປໃຫ້ແກັງຄ້າລົດເຖື່ອນຢູ່ໃນຝັ່ງ ສປປ ລາວ. ໂດຍທ້າວແກນຮັບສາລະພາບວ່າຕົນເອງແມ່ນໄດ້ຄ່າຈ້າງໃນແຕ່ລະຄັ້ງທີ່ລັກລົດ, ຫຼັກໆແມ່ນຈະເນັ້ນໄປທີ່ລົດຈັກທີ່ຈອດຕາມຫໍພັກຕ່າງໆ ທີ່ເຈົ້າຂອງລົດບໍ່ໄດ້ລັອກຄໍ ແລະ ກໍບາງກໍລະນີກໍສຽບກະແຈຄາລົດເອົາໄວ້ ເພື່ອເອົາໄປຂາຍໃນລາຄາຄັນລະ 3,000 ບາດ. ເຈົ້າໜ້າທີ່ຈຶ່ງໄດ້ແຈ້ງຂໍ້ຫາລັກຊັບ ຫຼືວ່າຮັບຂອງໂຈນຕໍ່ກັບທ້າວແກນ ແລະ ກໍມີການຄວບຄຸມຕົວໄປດຳເນີນຄະດີ ພ້ອມຈະຂະຫຍາຍຜົນຕິດຕາມຈັບຕົວເພື່ອນຮ່ວມຂະບວນການທີ່ນຳລົດຂ້າມແດນເຂົ້າໄປໃນຝັ່ງປະເທດລາວຕໍ່ໄປ. ອັນນີ້ກໍຄືເນື້ອໃນຂອງຂ່າວເນາະ ສຳລັບເລື່ອງຂອງໂຈນນັບວັນນັບເພີ່ມຂຶ້ນ, ຂະບວນການລົດເຖື່ອນຍິ່ງຫຼາຍຂຶ້ນເນາະ, ແຕກອອກເປັນຫຼາຍຂະບວນການ, ແຕ່ລະແຂວງ ແຕ່ລະຈັງຫວັດເນາະ ກໍຈະມີເຄືອຂ່າຍໃນເລື່ອງຂອງການລັກລົດເຖື່ອນທາງຝັ່ງໄທມາຂາຍຢູ່ຝັ່ງລາວ. ຄືມັນມີທັງລົດຈັກ ມີທັງລົດໃຫຍ່ ມັນແລ້ວແຕ່ຂະບວນການ. ຖ້າຈະປາບປາມຈິງຈັງເນາະ ທາງການໄທປາບຢ່າງດຽວບໍ່ໝົດຢ່າງແນ່ນອນ, ເພາະວ່າມັນຕ້ອງໄດ້ເຮັດວຽກເປັນທີມ ຮ່ວມມືກັນລະຫວ່າງທາງການຂອງໄທ ແລະ ກະທາງການຂອງ ສປປ ລາວ ໃນເລື່ອງຂອງການຮ່ວມມືກັນໃນການປາບປາມເລື່ອງຂອງຂະບວນການໂຈລະກຳລົດ, ບໍ່ວ່າຈະເປັນລົດຈັກ ບໍ່ວ່າຈະເປັນລົດໃຫຍ່ເນາະ. ຄືບ້ານເຮົາເອງກໍປະຕິເສດບໍ່ໄດ້ດອກວ່າເປັນຕະຫຼາດຮອງຮັບລົດເຖື່ອນຈາກປະເທດໄທ, ຄືລົດເຖື່ອນໃນບ້ານເຮົານີ້ຫຼາຍເນາະ ແລະ ກໍສາມາດທີ່ຈະຂຶ້ນທະບຽນໄດ້ ໃນກໍລະນີທີ່ວ່າເຈົ້າໜ້າທີ່ເພິ່ນເປີດແບບເປັນທາງການໃຫ້ໄປຂຶ້ນທະບຽນ ຫຼືວ່າໄປເສຍພາສີຍ້ອນຫຼັງໄດ້ ກະຈະກາຍເປັນລົດທີ່ຖືກກົດໝາຍ. ຄືລົດເຖື່ອນຈາກປະເທດໄທນີ້ ຍອມຮັບວ່າເປັນທີ່ຕ້ອງການຂອງຕະຫຼາດມືດລາວ ເນື່ອງຈາກວ່າມັນເປັນລົດສະພາບດີ ແລະ ກະລາຄາມັນຄ່ອນຂ້າງທີ່ຈະຖືກ, ລາຄາຈະຢູ່ປະມານໜຶ່ງໃນສາມເທົ່ານັ້ນຂອງລາຄາເຕັມເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ເຮົານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio, Fanpage Time to Share Laos, YouTube Time to Share, TikTok Time to Share Laos, Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.